ສະບາຍດີພີ່ນ້ອງ ສະບາຍດີ ວັນທີ 4 ເນາະ ຂອງການເຮັດສະພານພີ່ນ້ອງ. ມື້ນີ້ນ້ຳເຊໂດນຂຶ້ນຫຼາຍເລີຍພີ່ນ້ອງ ຂຶ້ນແຮງ ຈົນແບບຊິຈຸກັບຂົວກັບສະພານເນາະພີ່ນ້ອງເນາະ. ໂອ້ຍ ນ້ຳຂຶ້ນໜ້ອຍໜຶ່ງກໍຊິຈ້ຳເລີຍພີ່ນ້ອງ. ໂອ້ ຄວາມນ້ຳມັນໄຫຼແຮງຈົນມັນດັງ ໄດ້ຍິນໄດ້ບໍ່? ສຽງຂົວມັນກວາຍພີ່ນ້ອງເອີຍ. ນ້ຳຫາກະມາເນາະ ແຕ່ໂຊກດີພີ່ນ້ອງ ມື້ນີ້ແດດປ່າງຈັ່ງປ່າງອອກເນາະ. ໜ້າຈະພາຍຸໜ້າຈະຜ່ານໄປແລ້ວເນາະພີ່ນ້ອງ. ນ້ຳໜ້າຈະລົດຢູ່ເດີ ຟັງເບິ່ງນີ້ພີ່ນ້ອງເອີຍ. ໂອ້ຍ ເກືອບໄປເນາະພີ່ນ້ອງ ເກືອບແມ່ນບໍ່ລອດ ເກືອບຂົວເກືອບສະພານເຮົາບໍ່ລອດ. ຄັນຝົນມາອີກນີ້ ນ້ຳຂຶ້ນອີກນີ້ແມ່ນຂົວໄປກັບສະພານ ຂົວໄປກັບສະພານວ່າ ສະພານໄປກັບນ້ຳເລີຍພີ່ນ້ອງ ຂົວເຮົານີ້. ອັນນີ້ມັນຂຶ້ນມາຫຼາຍເດ້ເນາະພີ່ນ້ອງເນາະ. ສັງເກດກໍໄດ້ ຄລິບກ່ອນໆ ນ້ຳຈະຢູ່ລຸ່ມພຸ້ນແຫຼະພີ່ນ້ອງ. ມື້ນີ້ເພິ່ນໄດ້ໄປເຮັດຢູ່ຝັ່ງນັ້ນເນາະ. ວານນີ້ຕອນແລງເພິ່ນພັກຜ່ອນພີ່ນ້ອງ ບໍ່ໄດ້ເຮັດຕໍ່ເນາະ ເພາະວ່າຝົນມັນຕົກຫັ້ນນະ ເຂົາກໍຢ້ານ. ວ້າ ຈົນມັນກວາຍ ຈົນມັນດັງອິດແອດ ອິດແອດ ອິດແອດ. ຄວາມນ້ຳມັນໄຫຼແຮງພີ່ນ້ອງ ເບິ່ງແມ. ໂອ້ ຈົນສະພານມັນອຽງເນາະ ເຫັນບໍ່? ມັນພັດຈົນມັນອຽງມາທາງນີ້. ປາດ ຄວາມນ້ຳມັນໄຫຼແຮງ ພີ່ນ້ອງເອີຍ. ສະພານພຸ້ນ ສັງເກດໃກ້ໆກໍໄດ້ເນາະ ຄວາມນ້ຳມັນໄຫຼແຮງ. ອັນນີ້ໄມ້ເພິ່ນສັ່ງມາໃໝ່ເນາະພີ່ນ້ອງ. ມື້ວານນີ້ເຮົາບໍ່ໄດ້ມາຖ່າຍໃຫ້ເບິ່ງ ສໍຣີຫຼາຍໆ ເພິ່ນຂົນໄມ້ມາເນາະ ມື້ວານນີ້ ວ່າຊິມາຖ່າຍແຫຼະຕອນແລງ ແຕ່ວ່າບໍ່ໄດ້ມາເນາະ ເພິ່ນຂົນກ່ອນ ກໍເລີຍບໍ່ໄດ້ເຫັນຕອນຂົນໄມ້ມາ. ອັນນີ້ຂົນໄມ້ມາເພີ່ມພີ່ນ້ອງ. ສັງເກດໃສ່ກອງຕົວນັ້ນເນາະ ມັນຈະເປັນກອງໃຫຍ່ໆ. ວັນທີ 2 ທີ 3 ມີອີກ ວັນທີ 8 ທີ 9 ອັນບໍ່ມີ 14 15 ໄປພຸ້ນວ່າມີອີກ. ເບິດແຕ່ຝົນຫັ້ນ ເພິ່ນມາອີກພໍດີແລ້ວ ໄປເບິດຂົວ. ອັນນີ້ເປັນໄມ້ສັ່ງມາຮອບສອງ ປາດ ຄືລຳນ້ອຍໆເນາະ. ຮອບນີ້ບໍ່ຢາກຊື້ປານໃດພີ່ນ້ອງ. ເພິ່ນພາກັນສັ່ງມາມື້ວານນີ້ເນາະ. ຮູ້ສຶກວ່າຮອບສອງນີ້ລຳນ້ອຍກວ່າ ແມ່ນບໍ່? ນ້ອຍໆເນາະ ຕົວນີ້ເນາະ ຮອບສອງນີ້. ເຂົາສັ່ງມາແຕ່ບ້ານໃດນີ້? ບ້ານເລົ່າ. ບ້ານເລົ່າທາງໃດວະ? ໂອ້ ເຂົາເອົາມາທາງນີ້ເນາະ. ເຂົາຂ້າມທາງເຊລະປອງ. ມື້ນີ້ໜ້າຈະຕຽມອັນນີ້ຕັດ ແລ້ວກໍຕໍ່ໄມ້ໄວ້ພີ່ນ້ອງ ເພາະວ່າຊຸມທີ່ເຮົາຕໍ່ມັນເບິດແລ້ວເນາະ ເຮົາເລີຍຕຽມຖ້າຊາມນ້ຳບົກ. ມື້ອື່ນມື້ຮືໜ້າຈະບົກຢູ່ມັ້ງນ້ຳ. ຂະໜາດນ້ຳຂຶ້ນໜ້ອຍດຽວເນາະ ຍັງຊິຈ້ຳແຫຼະເນາະ. ຍາມຝົນນີ້ ຄັນຝົນຕົກນີ້ແປັບ ມັນອຽງ ມັນເບິດລະ ຝັງໃໝ່. ມື້ນີ້ເພິ່ນໄປເຮັດຝັ່ງນັ້ນເນາະພີ່ນ້ອງ ເພາະວ່າຝັ່ງນັ້ນມັນນ້ຳໄຫຼບໍ່ແຮງນະ ໄປເຮັດອັນຝັ່ງເບື້ອງນັ້ນກ່ອນ. ຄວາມແຮງກໍດັງອິດແອດ ອິດແອດ ອິດແອດເນາະ. ຫຼັກນະມັນຖອນນະເນາະ ຫັ້ນເດ້ ມີຫຼັກຖອນຂຶ້ນມານຳເນາະ ຫຼັກຍ້າຍມັນ. ອັນນີ້ເຮົາຊິຕຽມອັນນີ້ເນາະພີ່ນ້ອງ ເຮັດໄມ້ຂັດມັນນະ ຂັດເຊືອກ ເຮັດໄມ້ໝຸນເຊືອກ. ເພາະວ່າຊຸມທີ່ເຮົາເຮັດໄວ້ແຕ່ມື້ນັ້ນມັນເບິດແລ້ວເນາະ ມັນຕ້ອງເຮັດເພີ່ມ ແລ້ວກໍຕໍ່ເສົາເຮົານີ້ແຫຼະ ເພາະວ່າມັນສັກບໍ່ໄດ້ແລ້ວເນາະພີ່ນ້ອງ ມັນໜາມັນແຮງ. ລຸ້ນຢູ່ແລ້ວວ່າຝົນຊິຢຸດຫຼືບໍ່ຢຸດ ດີແຕ່ມັນຢຸດເນາະມື້ນີ້ເນາະ. ແບບວ່າມັນຕົກລວມກັນ ມັນຫາກະໄຫຼມາຮອດບ້ານເຮົານະພີ່ນ້ອງ. ມັນຕົກທາງເໜືອ ເພາະວ່າມັນມາແຕ່ພຸ້ນເນາະ ເບື້ອງສາລະວັນພຸ້ນແຫຼະ ນ້ຳເຊ ແຕ່ມັນຊິອັ່ງກັນມາ ມັນກະເລີຍພວມມາຮອດມື້ນີ້. ໂອ້ ບັກອາມບໍ່ມີແຮງພະ ພະອະໄລບັກອາມ ບໍ່ພະບໍ່ເຂົ້າ ໄອ້ສຸກ. ລູກພະບໍ່ເປັນ ຊິຕີພະ ພະບໍ່ເຂົ້າ ນະ. ຊິ ຊິເລົາແນວນີ້ເນາະພີ່ນ້ອງ ເລົາໄວ້ຂັດເຊືອກ ຕອນເຮົາມັດຂົວມັດສະພານເນາະ. ມາຊ່ອຍເຂົາ ຊ່ອຍເປັນກຳລັງແຮງອີກໜ້ອຍໜຶ່ງນະ ດີກວ່ານັ່ງຢູ່ຊື່ໆ. ເອົາເຂົ້າໄດ້ໄປຫັ້ນເດ້ ກະໄດ້ ໄມ້ຂັດເນາະພີ່ນ້ອງ. ມື້ນີ້ແດດ ແດດແຮງ ມັນແຮງ. ຊຸມນີ້ເພິ່ນແຫຼມຕຽມໄວ້ພີ່ນ້ອງ ແຫຼມຕຽມໄວ້ຕໍ່ເດີ. ນີ້ໃຫ້ເບິ່ງ ແຫຼມແລ້ວກະມາຕັດບ່ອນປາຍມັນເນາະພີ່ນ້ອງ ຕັດບ່ອນປາຍເພື່ອເຮົາຊິເອົາລຳໄມ້ມາຕໍ່. ນີ້ ຕັດແນວນີ້ ສັງເກດຕົວນີ້ກໍໄດ້ເນາະ ແລ້ວເອົາລຳໄມ້ມາຕໍ່ ຕໍ່ແບບໃດກໍຄືຕໍ່ແບບນີ້ເນາະພີ່ນ້ອງ. ມີຕົວຢ່າງໃຫ້ເບິ່ງ ນີ້ ຕົວນີ້ເດີ ແບບລຳນີ້ເດີ. ສຳລັບຄລິບວິທີຕໍ່ ຜູ້ໃດຢາກເບິ່ງກໍໄປເບິ່ງໃນຄລິບ EP ທີ 1 ໄດ້ເດີພີ່ນ້ອງ. ຕໍ່ປະມານນີ້ ຕໍ່ກັນ ຕໍ່ກັນ ແລ້ວຍັງອີກອັນໜຶ່ງທີ່ວ່າເພິ່ນຊິຕໍ່ນີ້. ຕອນນີ້ໃຊ້ໄມ້ໄປເບິດປະມານ 200 ກວ່າລຳແລ້ວເນາະພີ່ນ້ອງ ສັ່ງມາເພີ່ມອີກ 200 ກວ່າລຳ. ລວມໆໄມ້ທີ່ເຮົາຊື້ມານີ້ 500 ກວ່າລຳເລີຍລະພີ່ນ້ອງ. ດຽວເຮົາຊິພາຂ້າມໄປເບິ່ງຢູ່ຝັ່ງນະພີ່ນ້ອງ. ຝັ່ງນີ້ຄວາມວ່າມັນຖ້ວມແຮງເນາະ ມັນຂຶ້ນແຮງຈົນແບບ ຈົນຊິຈຸສະພານເລີຍນະພີ່ນ້ອງເອີຍ ຈົນຊິຈ້ຳເລີຍ. ເຮົາເຮັດເບິ່ງມື້ນັ້ນ ນ້ຳຢູ່ລົງໝອກເລິກໆມັນເນາະ. ຊິຫັກເດ້ພີ່ນ້ອງ ໂຕນີ້ຊິຫັກເດ້. ເສົາໂຕນີ້ມັນຊິຫັກແລ້ວພີ່ນ້ອງເອີຍ ນ້ຳມັນໄຫຼແຮງ. ໄມ້ຈ່າຍຈົນຖອນເນາະ ສອງອັນພີ່ນ້ອງ ທີ່ເຮົາຈ່າຍໄວ້ມື້ນະ ຖອນເລີຍ ເພາະວ່າເຮົາບໍ່ທັນໄດ້ມັດນະ ນ້ຳມັນຂຶ້ນແຮງ ກໍເລີຍວ່າບໍ່ໄດ້ມັດມື້ນະ ເຫັນບໍ່? ເພິ່ນວ່າຊິຖອນອອກຈົນເບິດເນາະ ເຮັດໃໝ່ເບິດບ່ອນນີ້ ເພາະວ່າມັນໜ້າຈະບໍ່ແໜ້ນແລ້ວພີ່ນ້ອງ ຕ້ອງເຮັດໃໝ່ເບິດອີກຮອບໜຶ່ງ. ບໍ່ໄດ້ຮື້ເບິດສະພານເດີພີ່ນ້ອງເດີ. ນີ້ແຫຼະ ກໍພໍດີຫຼາຍຄົນເຫັນພາບເລີຍເນາະ ວ່າເປັນຫຍັງຕ້ອງທຳໃໝ່ທຸກໆປີ ເພາະວ່າເວລານ້ຳຂຶ້ນສະພານຈະໄປພີ່ນ້ອງ ກະເຮັດໄດ້ຕັ້ງແຕ່ຍາມແລ້ງ ຍາມບໍ່ມີນ້ຳເນາະ. ໂອ້ ອັບເດດມື້ນີ້ກໍຊິມີແຕ່ຄວາມຄືບໜ້າທາງຝັ່ງນີ້ເນາະພີ່ນ້ອງ ຝັ່ງບ້ານເຮົາບໍ່ທັນໄດ້ເຮັດຕໍ່. ໂອ້ ເພິ່ນໃຫ້ລົດຈັກທ່ຽວທາງນີ້ເອົາເນາະ ແບບພະຍາຍາມເຮັດໃຫ້ມັນໄຫຼໄວທີ່ສຸດຫັ້ນນະ. ເຮັດຝັ່ງນີ້ພີ່ນ້ອງ ຫົວຂ້ອຍນີ້ແຫຼະ. ອໍ ບາດນີ້ພະຍາໄຜ ອີງກຳແພງນະລູກ ອີງກຳແພງ. ມາດູຝັ່ງນີ້ ຝັ່ງນີ້ນ້ຳຈົນບໍ່ໄຫຼເລີຍພີ່ນ້ອງ ເຫັນວ່າມັນຈືດ ສັງເກດຄືແບບນ້ຳແປວນ້ຳມັນໄຫຼແຕ່ຢູ່ກາງເນາະ ຝັ່ງນີ້ແບບບໍ່ເຫັນນ້ຳໄຫຼເລີຍ ເພາະວ່ານ້ຳມັນ ສາຍນ້ຳມັນຄົດຫັ້ນນະພີ່ນ້ອງ ເປັນໂຕເອສຫັ້ນນະ ຄົດຊ້າຍຄົດຂວາ ມັນກະມີແປວນ້ຳເນາະ ແປວນ້ຳບ່ອນຕ່າງກັນ. ມັນຢືນບໍ່ໄດ້ ມັນກໍຄືແຮງລົດເນາະ ແຮງຄົນມັນສໍ້ ລຸບໄປແລ້ວມັນກໍຖອດບໍ່ໄດ້ ມາຍອກໃໝ່ອີກ ມັນເລີຍສໍ້ເລີຍ. ໂອ້ ລົດເຮັດມັນສະປາດນະ ເຮັດຫຍັງຄືຈັ່ງເບົາໆ ຍົກ ແມ່ນຕົວະ ເຮົາລະມາ ມໍເຕີໄຊຂຶ້ນມາທາງຂ້າງໄປກ່ອນພີ່ນ້ອງ ທ່ຽວເສຍເນາະ ເພາະວ່າອັນທ່ານີ້ມັນຕ້ອງໃສ່ໃຫ້ມັນນັ້ນນະ. ຂົວແລ້ວພຸ້ນແຫຼະ ບ່າວສຸກຈັ່ງຊິເຂົ້າໃນເມືອງ ມາສົ່ງບໍ່ແລ້ວກີ້ນີ້ ບາງທີໄມ້ເພິ່ນເອົາມາເບິດແລ້ວ ຈະບໍ່ມາ ເຂົາບໍ່ໄດ້ມາສ່ຳວະນີ້ ດຽວນີ້ນີ້ ແມ່ນບໍ່ ລົດອອກໄປສອງຄັນ ເຕັມແລ້ວ ເຂົາເທລົງຫວາ ໂອ້ ໄມ້ຊິປູ ໂອ້ ມັນສັ່ງໄມ້ແປ້ນມາແລ້ວພີ່ນ້ອງເນາະນີ້ ແຜ່ນເທົ່າໃດນີ້ລຸງທອງ? ແຜ່ນ 70 ພັນ ອໍ ແຜ່ນລະ 100 ບາດ ແຜ່ນລະ 100 ເລີຍ ໃນເສັ້ນ 30 ໂຕນີ້ 70 ປາດ ໄມ້ແປ້ນສັ່ງມາແລ້ວເດີພີ່ນ້ອງ. ອັນນີ້ຄືແຜ່ນໜຶ່ງ 70 ພັນກີບ ຄັນເປັນເງິນບາດກໍປະມານ 100 ບາດເນາະ. ອັນນີ້ແຜ່ນໄມ້ ໄມ້ອີ່ຫຍັງເຂົາເອີ້ນ ເຂົາຊິມາເຮັດໃນແຜ່ນແປ້ນຫັ້ນນະ ຕອກເຂົ້າຫັ້ນນະ ຕອກແບບປະກອບເຂົ້າຫັ້ນນະ. ໂອ້ຍ ບ່າວສຸກກໍບໍ່ຈັກຊິອະທິບາຍເນາະ ຂໍອະໄພເດີພີ່ນ້ອງ ຄັນບໍ່ເຂົ້າໃຈບ່ອນໃດບ່ອນໃດກໍໄດ້. ແຜ່ນໜຶ່ງ 70 ພັນກີບ ຫຼືວ່າ 100 ບາດ ອັນນີ້ເສັ້ນໜຶ່ງ 30 ພັນກີບ ຫຼືວ່າປະມານ 40 ກວ່າບາດເນາະ ເກືອບ 50 ຕີແບບກົມໆເນາະ ມັນຈັ່ງເຂົ້າໃຈງ່າຍພີ່ນ້ອງ ເງິນກີບກັບເງິນບາດ. ຄັນທຽບຈິງໆກໍປະມານ 96 97 ບາດ ແຕ່ວ່າບ່າວສຸກນັບເປັນ 100 ເລີຍ FC ຈັ່ງຊິເຂົ້າໃຈງ່າຍ. ໄມ້ໄຜ່ອັນນີ້ກໍຊື້ບໍ່ນີ້ນະ? ລຳນ້ອຍໆແນວນີ້ກໍຊື້ບໍ່ນີ້ນະ? ໂອ້ ນ້ອຍໆນີ້ ຈຳເປັນເດີ ເຂົາແກ່ມາຮອດ ອຳປາສາຕົກປາລະ ເຂົາເຈົ້າມາສົ່ງທາງຝັ່ງນີ້ເນາະພີ່ນ້ອງ ເພາະວ່າຝັ່ງນີ້ມັນຖະໜົນຫົນທາງອອກງ່າຍ ເຂົາເຈົ້າກໍມາສົ່ງຢູ່ຝັ່ງນີ້ ເຮົາກໍເປັນຝ່າຍຂົນເອົາໄປເນາະພີ່ນ້ອງ. ລວມທັງໝົດຈັກແຜ່ນນີ້? ອັນນີ້ນີ້ 300 ແຜ່ນບໍ່? 300 ແຜ່ນພີ່ນ້ອງ ອັນນີ້ໜ້າຈະປະມານ 100 ກວ່າໆ ນິດໆ 300 ແຜ່ນ ແຜ່ນລະ 100 ບາດ 30,000 ບາດ. ງົບການເຮັດສະພານເຮົາເບິດຫຼາຍເລີຍພີ່ນ້ອງ ຫຼັກແສນບາດເລີຍ. ຂະໜາດສະພານໄມ້ໄຜ່ເນາະ ຍັງເບິດເປັນແສນ ຍ້ອນວ່າສະພານປູນ ມັນຈະບໍ່ຫຼາຍລ້ານເລີຍບໍ? ພຽງດຽວ ເອົາລະ ເອົາລະ ນີ້ຄືກັນ. ໃສ່ໄມ້ມັນຫັກນະ ມັນຫັກແລ້ວເຂົາວ່າແຖມ ເຂົາວ່າ ມີການແຖມອີກເນາະ ໄມ້ຕົວນີ້ເນາະ. ບໍ່ ມັນຍັງອີກຊ່ອງໜຶ່ງ ຊົນມັນຫັ້ນເດ້ຕົວໜຶ່ງ. ກັບເດັກ ເອົາແລ້ວໂລດບາດນີ້. ເອົາດອກ 12 ຈອກໃຫຍ່ ມັນໜ້າຫຼາຍ ເອົາຕົວໃຫຍ່ຢູ່ສອງ 10 ເບິດບໍ່? ປາມັນບໍ່ແຈກ ມັນລຸ້ນແຈກຢູ່. ຕະປູນຳກໍໄປດູ ໄມ້ ກິນທີ່ແລ້ວ ໄມ້ກິນທີ່ແລ້ວ ມັນຊິແຕກ. ເອົາ ເຫັນຫູຢູ່ ໄປ ເຮົາຊິກັບ ຂ້າມກັບແລ້ວພີ່ນ້ອງ ເຮືອມາພໍດີ. ອັບເດດໃຫ້ເບິ່ງຕອນເຊົ້າໆ ກໍຊິປະມານນີ້ພີ່ນ້ອງ ເພາະວ່າອັນຝັ່ງນາເຮັດບໍ່ທັນໄດ້ເນາະ ມັນແຫ້ງ ນ້ຳແຫ້ງ ຈະມາເຮັດເບື້ອງນີ້ຕໍ່. ໃຊ້ເສັ້ນເດືອນ ຕົວນີ້ທາງຄົນຍ່າງ. ຮະ? ໂອ້ຍ ເພິ່ນວ່າທາງຄົນຍ່າງ. ເພິ່ນອອກແບບ ແມ່ນແລ້ວ ຄົວແລ້ວກໍຂອບເດ້. ແມ່ນໆໆ ຕໍ່ໄປຊື່ໆ ເອົ້າ ເມື່ອວານ ຄົວຕາຫີນກໍຍັງເຮັດຂອບຄົນຍ່າງເນາະ. ເຮັດແບບຄົວຢູ່ປາກເຊເນາະ. ຄົນຍ່າງ. ເບິ່ງ ກູຊິເອົາເຂົ້າ ໃຫ້ລາວຈູງໄປກໍໄດ້. ແມ່ນວ່າເຂົາຊິເອົາເຂົ້າ. ເອົາອັນນີ້ ອັນນີ້ 11 ໂມງແລ້ວພີ່ນ້ອງ ຈັກໜ້ອຍເພິ່ນກໍພັກແລ້ວເນາະ ໜ້າຈະແລ້ວບ່ອນນີ້ ດຽວກໍພັກ. ດຽວຕອນແລງມາອັບເດດໃຫ້ເບິ່ງອີກເທື່ອໜຶ່ງພີ່ນ້ອງ. ຕອນແລງເພິ່ນຊິໄດ້ເຮັດຕໍ່ຢູ່ບໍ່ ຫຼືວ່າເພິ່ນຊິຕໍ່ໃໝ່ບໍ່ຈັກແລງ. ໄປ ໄປບໍ່ຕາຍ. ທາງນີ້ນ້ຳມັນໄຫຼບໍ່ແຮງເນາະ ຄັນວ່າມັນແປວນ້ຳ ມັນກໍຢູ່ຊື່ໆ ພີ່ນ້ອງເຫັນບໍ່? ແຕ່ວ່າທາງຝັ່ງນັ້ນຈົນໄມ້ມັນກວຍ ຕອກແຕກ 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 ຂອງມັນແຫ້ງ. ຝັ່ງນີ້ແບບນິ່ງເລີຍເດ້ ແປວນ້ຳມັນໄຫຼມາຈັ່ງຊີ້ພີ່ນ້ອງ ມັນຕ່ຳຫັ້ນເນາະ ມັນລົງຕ່ຳຫັ້ນ ແລ້ວມັນກໍໂຄ້ງມານີ້ ຕາມຄວາມຄົດຂອງແມ່ນ້ຳຫັ້ນແຫຼະເນາະ ມັນກໍຄົດໄປຄົດມາ. ຕົວນີ້ກໍຍັງຕີງຢູ່ນະນີ້ ຂະໜາດວ່ານີ້ ວ່ານີ້ຖອນໄດ້ສອງຫຼັກເດ້ ຊິຂາດແລ້ວຫັ້ນ ຖອນໃໝ່ເບິດແລ້ວພີ່ນ້ອງ. ໜ້າຈະໄດ້ເຮັດໃໝ່ເບິດຊຸມນີ້ ສາມສີ່ປ່ອງຫັ້ນແຫຼະ ເພາະວ່າມັນບໍ່ໄດ້ມາດຕະຖານແລ້ວເນາະ ໜ້າຈະໄດ້ຖອນຂຶ້ນໃໝ່ ແລ້ວກໍປັກໃໝ່. ໄປ ສຳລັບການອັບເດດສະພົງສະພານກໍຊິປະມານນີ້ເດີພີ່ນ້ອງ. ດຽວຕອນແລງເຮົາມາອັບເດດໃຫ້ເບິ່ງອີກທີໜຶ່ງ. ມື້ນີ້ເປັນມື້ທີ 4 ເນາະ. ເຈີກັນໃໝ່ຄລິບໜ້າ ພໍ່ແມ່ພີ່ນ້ອງ. ບາຍບາຍ.